ຄົນເຈັບມີຊື່ວ່າແມ່ເຖົ້າສີ ອາຍຸ 60 ປີ ຢູ່ບ້ານຫົງເຈັດ ເມືອງປາກຊ່ອງ ແຂວງຈຳປາສັກ ເຂົ້າມາປິ່ນປົວໃນໂຮງໝໍວັນທີ 20 ເດືອນ 4 2023 ດ້ວຍສາເຫດມີບາດແຜທີ່ບໍລິເວນແຂນ. ແຜນການປິ່ນປົວຂອງໂຮງໝໍໄດ້ຕິດຕາມອາການເປັນພິເສດ. ຄົນເຈັບຢູ່ຕຽງເບີ 3 ຫ້ອງເບີ 5. ສະບາຍດີແມ່ ແມ່ຊື່ຫຍັງເດີ? ຊື່ສີ. ອາຍຸຈັກປີ? ອາຍຸ 60 ປີ. ຢູ່ບ້ານໃດເດີ? ຢູ່ບ້ານທົ່ງເຈັດ ເມືອງປາກຊ່ອງ ແຂວງຈຳປາສັກ. ລູກຊື່ ທ້າວ ເພັດສະຫວັນ ເປັນນັກສຶກສາການແພດປີ 1 ໄດ້ຮັບຜິດຊອບໃຫ້ມາລ້າງບາດແຜໃຫ້ແມ່. ຂໍໃຫ້ແມ່ຄວາມຮ່ວມມືແດ່ເດີ. ໂດຍ. ບາດແຜຂອງແມ່ມັນຍັງເປັນບາດແຜປຽກຢູ່ເດີ ອາດຈະມີຂັ້ນຕອນຫຼາຍໜ້ອຍໜຶ່ງ. ໂດຍ. າຕົວໃຫຍ່. ໂດຍ. ຕໍ່ໄປແມ່ນການລ້າງບາດແຜໃຫ້. ສຳລັບການລ້າງບາດແຜແມ່ກໍແມ່ນຈົບພຽງເທົ່ານີ້. ຂໍໃຫ້ແມ່ພັກຜ່ອນໄດ້ ແລ້ວກໍບາດແຜກໍບໍ່ໃຫ້ເກົາ ບໍ່ໃຫ້ຫຍັງເດີ ດຽວມັນຊິອອກ. ໂດຍ. ສຳລັບການລ້າງບາດແຜກໍແມ່ນຈົບພຽງເທົ່ານີ້.